ເມືອງຊານໄຊໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 14. ວັນທີ 13 ມີນາ 2025 ນີ້, ເມືອງຊານໄຊ ແຂວງອັດຕະປື ໄດ້ໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 14 ຂຶ້ນທີ່ຫ້ອງປະຊຸມກອງບັນຊາການປ້ອງກັນຄວາມສະຫງົບເມືອງ ພາຍໃຕ້ການເປັນປະທານຂອງສະຫາຍ ຫັດສະໄນ ສີບຸນເຫຼືອງ ກຳມະການພັກແຂວງ, ເລຂາພັກເມືອງ, ວ່າການເຈົ້າເມືອງຊານໄຊ, ເປັນກຽດເຂົ້າຮ່ວມຂອງສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງອັດຕະປື, ມີບັນດາສະຫາຍຄະນະບໍລິຫານງານພັກເມືອງ, ກຳມະການພັກເມືອງ, ແຂກຖືກເຊີນ ແລະ ຜູ້ແທນສົມບູນຈຳນວນ 155 ສະຫາຍ, ຍິງ 16 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວເມືອງທັງໝົດ 1380 ສະຫາຍ, ຍິງ 324 ສະຫາຍ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ຫັດສະໄນ ສີບຸນເຫຼືອງ ກຳມະການພັກແຂວງ, ເລຂາພັກເມືອງ, ວ່າການເຈົ້າເມືອງຊານໄຊ ໄດ້ມີຄຳເຫັນກ່າວໄຂກອງປະຊຸມໃຫຍ່ຢ່າງເປັນທາງການ. ເຊິ່ງສະຫາຍໄດ້ກ່າວວ່າ, ກອງປະຊຸມໃຫຍ່ຄັ້ງນີ້, ຜູ້ແທນກອງປະຊຸມຈະໄດ້ພ້ອມກັນພິຈາລະນາຮັບຮອງເອົາບົດລາຍງານການເມືອງ, ເຊິ່ງຈະໄດ້ຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງອົງຄະນະພັກເມືອງ, ພ້ອມທັງຖອດຖອນບົດຮຽນທີ່ເປັນປະໂຫຍດ ແລະ ຕົກລົງທິດທາງໜ້າທີ່ລວມ, ພິຈາລະນາຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າ ແຕ່ປີ 2025 ຫາ 2029. ໜ້າທີ່ສຳຄັນອັນໜຶ່ງຂອງກອງປະຊຸມໃຫຍ່ ແມ່ນຈະໄດ້ສຳຫຼວດຕີລາຄາການນຳພາຂອງຄະນະບໍລິຫານງານພັກເມືອງສະໄໝທີ 13 ແລະ ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່. ພ້ອມນັ້ນ, ໃນກອງປະຊຸມ, ສະຫາຍ ນາງ ແກ້ວສະໝອນ ແກ້ວນະສັກ ຮອງເລຂາພັກເມືອງ, ປະທານແນວລາວສ້າງຊາດ ໃຫ້ກຽດຂຶ້ນຜ່ານບົດລາຍງານການເມືອງທັງສອງພາກ, ຮັບຟັງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ໄລຍະແຕ່ປີ 2020 ຫາ 2024 ແລະ ທິດທາງແຜນການ 5 ປີ ຄັ້ງທີ 10, ຜ່ານບົດສຳຫຼວດນຳພາລວມຂອງຄະນະບໍລິຫານງານພັກເມືອງສະໄໝທີ 13. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງປະກອບຄຳຄິດຄຳເຫັນຂອງບັນດາຂະແໜງການ, ຕົວແບບດ້ານຕ່າງໆຂອງເມືອງ ແລະ ກອງປະຊຸມໃຫຍ່ຍັງຈະໄດ້ປະຕິບັດໜ້າທີ່ອັນສຳຄັນ ໃນການໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຄະນະພັກເມືອງຄັ້ງທີ 14 ໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ ແລະ ກອງປະຊຸມຈະໄດ້ດຳເນີນໄປເປັນເວລາ 1 ວັນເຄິ່ງຈຶ່ງຈະສຳເລັດ.